ປີ 2024 ພາສີປະຈຳນະຄອນຫຼວງວຽງຈັນສາມາດຈັດເກັບລາຍຮັບໄດ້ 7000 ກວ່າຕື້ກີບ, ເລື່ອນແຜນ 30 ສ່ວນຮ້ອຍ. ສຳລັບທິດທາງແຜນການໃນປີ 2025 ມີແຜນຈັດເກັບລາຍຮັບເພີ່ມຂຶ້ນ 32 ສ່ວນຮ້ອຍ, ເຊິ່ງຈະສູ້ຊົນຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້ດ້ວຍຫຼາຍມາດຕະການ. ຫົວໜ້າພາສີປະຈຳນະຄອນຫຼວງວຽງຈັນລາຍງານວ່າ ການຈັດເກັບລາຍຮັບໃນປີ 2024 ພາສີປະຈຳນະຄອນຫຼວງວຽງຈັນສາມາດຈັດເກັບໄດ້ 7000 ກວ່າຕື້ກີບ, ເທົ່າກັບ 130 ສ່ວນຮ້ອຍຂອງແຜນປີ, ທຽບໃສ່ປີຜ່ານມາເພີ່ມຂຶ້ນ 1485 ຕື້ກີບ ຫຼື ເທົ່າກັບ 26 ສ່ວນຮ້ອຍ. ສຳລັບວຽກງານກວດກາໄດ້ມີຫຼາຍຄະດີເກີດຂຶ້ນ, ໃນນັ້ນຄະດີພາຫະນະ 15 ຄະດີ, ໄດ້ລາຍຮັບເປັນເງິນ 400 ລ້ານກວ່າກີບ. ສຳລັບທິດທາງແຜນການໃນປີ 2025 ພາສີປະຈຳນະຄອນຫຼວງວຽງຈັນ ໄດ້ຮັບແຜນຈັດເກັບລາຍຮັບຈຳນວນ 7219 ຕື້ກວ່າກີບ, ເພີ່ມຂຶ້ນ 32 ສ່ວນຮ້ອຍ. ດັ່ງນັ້ນ, ເພື່ອສູ້ຊົນຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້, ພາສີປະຈຳນະຄອນຫຼວງວຽງຈັນ ໄດ້ກຳນົດທິດທາງແຜນການ ແລະ ມາດຕະການຢ່າງລະອຽດ ເພື່ອຈັດຕັ້ງປະຕິບັດໃຫ້ບັນລຸຕາມແຜນທີ່ໄດ້ວາງໄວ້. ສ່ວນຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ສະແດງຄວາມຊົມເຊີຍຕໍ່ຜົນງານທີ່ພາສີປະຈຳນະຄອນຫຼວງວຽງຈັນຍາດມາໄດ້, ແຕ່ຍັງມີຂໍ້ຫຍຸ້ງຍາກ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຈຳນວນໜຶ່ງ ທີ່ຈະຕ້ອງໄດ້ສຸມໃສ່ແກ້ໄຂໃນຕໍ່ໜ້າ, ໂດຍສະເພາະສຸມໃສ່ໃນການປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດປະຈຳປີ 2025 ທັງໝົດ 10,699 ຕື້ກວ່າກີບ, ໃນນີ້ລາຍຮັບພາສີ 7,219 ຕື້ກວ່າກີບ, ເຫັນວ່າເພີ່ມຂຶ້ນຢ່າງກ້າວກະໂດດ. ດັ່ງນັ້ນ, ໃຫ້ຄະນະພັກ, ຄະນະນຳພາສີປະຈຳນະຄອນຫຼວງວຽງຈັນ ຕ້ອງໄດ້ເພີ່ມທະວີໃນການວິໄຈແຫຼ່ງລາຍຮັບທີ່ມີ ແລະ ທ່າແຮງບົ່ມຊ້ອນໃຫ້ລະອຽດຂຶ້ນຕື່ມ ເພື່ອຮັບປະກັນການຈັດເກັບລາຍຮັບໃຫ້ໄດ້ຕາມແຜນ ແລະ ລື່ນແຜນ.